ນີ້ ຂະນະນີ້ກໍເຂົ້າມາໃນຕະຫຼາດແລ້ວເນາະ. ດຽວມາລອງເທຣດໃນສ່ວນຂອງຮອບດຶກເນາະ. ຕະຫຼາດຖືວ່າງາມເດີທຸກຄົນເດີເນາະ ງາມເດີເນາະ ໝັ້ນໃຈໄດ້ໂລດເນາະວ່າເທຣດຮອບດຶກນີ້ງາມອີ່ຫຼີເນາະ. ເບິ່ງໂມງ ເບິ່ງໂມງເນາະ ໃນສ່ວນນີ້ ຈະຮອດ 1 ໂມງແລ້ວເນາະ ຈະຮອດ 1 ໂມງແລ້ວ ແຕ່ວ່າໃນຊ່ວງນີ້ນີ້ ໂມງມັນຈະບໍ່ຄ່ອຍຖືກປານໃດເນາະ. ມາ ຈະບອກໄວ້ເດີ ໃຫ້ເບິ່ງເດີ. ນີ້ເນຍ ເວລາທີ່ເທຣດຮອບດຶກນະ ເທຣດຕາມລັກສະນະນີ້ເນາະ ເທຣດຕາມລັກສະນະແບບນີ້ເລີຍເນາະ. ມາ ຄືອໍເດີນີ້ກໍຈະຊື້ຂຶ້ນເລີຍເນາະ ອໍເດີນີ້ນະ ຈະຊື້ຂຶ້ນເລີຍເນາະ. ເທຣດຮອບດຶກນະ ເທຣດແບບນີ້ເລີຍເດີ ບໍ່ວ່າເທຣດໃນຊ່ອງໃດກໍຕາມເນາະ ແຕ່ວ່າໃນຮອບດຶກນີ້ເຂົ້າແບບນີ້ແຫຼະພວກເຈົ້າເນາະ. ບໍ່ກັບຜ່ານຄົນບໍ່ໄດ້ເຂົ້າຫຼາຍ. ຖ້າວ່າຂຽວຂຶ້ນມານີ້ ຂຽວຂຶ້ນມາໃນຊ່ອງນີ້ ໂອເຄ ອາດຈະຊື້ໄປຕໍ່ ຊື້ຕໍ່ເລີຍເນາະ ຊື້ຕໍ່ເລີຍ ຊື້ຕໍ່ເລີຍ ອໍເດີນີ້ ມັນກາຍໄປແລ້ວເນາະ. ຖ້າວ່າມັນກາຍໄປກໍຄືຕາມສີມັນໄປເລີຍເນາະ ແຕ່ວ່າໜ້ອຍນີ້ເຮົາບໍ່ທັນຊ້ຳເນາະ. ດຽວຈະໃຫ້ເບິ່ງແບບຊັດເຈນເນາະ. ອໍເດີນີ້ນີ້ຈັ່ງໃດກໍ 100% ເນາະ ຂຽວແນ່ນອນເນາະ ອໍເດີນີ້ເນາະ. ດຽວມາເບິ່ງຊັດໆເນາະ ມາເບິ່ງຈະໆກັນເນາະ. ເພາະວ່າໃນຊ່ອງນີ້ນີ້ມັນເລີ່ມຫັກໂຕຂຶ້ນລະ ມັນຈະຢູ່ໃນກອບທີ່ຫັກໂຕຂຶ້ນໝົດເນາະ. ມາ ສີ່ ສາມ ສອງ ໜຶ່ງ ໂອເຄ ສວຍ. ເຫັນບໍ່ ຫາເງິນຮອບດຶກເນາະ. ປັບໃຊ້ວິທີນີ້ໂລດເນາະ ເທຣດວິນງາມໆເນາະ ຄູ່ແຂ່ງເຈົ້າກໍບໍ່ໄດ້ຫຼາຍອີກເນາະ. ປັບໃຊ້ເບິ່ງເດີ ປັບໃຊ້ເບິ່ງເດີ. ມາ ດຽວຈະມາອອກອີກອໍເດີໜຶ່ງເນາະ. ດຽວກໍຈະໄດ້ພັກຜ່ອນແລ້ວເນາະ ຈະຮອດ 1 ໂມງແລ້ວ. ເທຂາຍລົງມາບັດນີ້ ຖ້າວ່າເທຂາຍມາຈຳນີ້ຈະຊື້ເນາະ. ລົງຈຳບໍ່? ຖ້າວ່າບໍ່ຈຳກໍຄືຈະຂາຍ. ໂອເຄ ຂາຍ ຫັນບໍ່? ໂອເຄ ຂາຍ ຫັນຢູ່ເນາະ. ໃນສຸດທ້າຍຫັນບໍ່? ໂອ້ ບໍ່ຫັນເນາະ. ອໍເດີນີ້ນີ້ຄ່ອນຂ້າງວ່າເປີເຊັນຂາຍສູງຢູ່ເນາະ. ອັນນີ້ນີ້ໃຫ້ 98 ເລີຍເນາະ. ຈັ່ງໃດກໍລົງໄດ້ ອໍເດີນີ້ນະ. ເປັນຫຍັງເນາະຈຶ່ງວ່າ 98 ຈັ່ງໃດກໍລົງໄດ້ເນາະ? ເພາະວ່າໃນຊ່ວງນີ້ນີ້ ເນຍແທນມັນຈະຕ່ຳໃນຊ່ວງນີ້ລະ ເຫັນບໍ່? ມັນຈະມາໃນຟາກດຽວກັນລະ. ມາ ລົງມາ ລົງມາ ລົງມາ. ນີ້ເຫັນບໍ່? ເລີ່ມລົງມາແລ້ວ. ມາ ສວຍໆໂລດ ສວຍໆໂລດ. ນິ່ງໄວ້ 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 ນິ່ງໄວ້. ໂອເຄ ສວຍ ສອງອໍເດີແລ້ວເນາະ. ເຫັນບໍ່? ຮອບດຶກນະ ໃຊ້ແບບນີ້ນະ ບໍ່ຜິດຫວັງພວກເຈົ້າ. ນຳໄປໃຊ້ໂລດເດີ. ໃຜທີ່ວ່າເທຣດແລ້ວສັບສົນຫຍຸ້ງຍາກນະ ໃຊ້ວິທີນີ້ໂລດເນາະ. ໃຊ້ໄດ້ກັບທຸກກະດານເທຣດ ໃຊ້ໄດ້ກັບທຸກເວັບເນາະ. ເພາະວ່າໃນຈຸດນີ້ນີ້ມັນຈະລົງເລິກໃນຫຼາຍໆຢ່າງໃຫ້ເຮົາໄດ້ເຂົ້າໃຈເນາະ. ຫຼືວ່າໃຜທີ່ວ່າບໍ່ທັນເຂົ້າໃຈກໍໄປເບິ່ງຄລິບໃນກ່ອນໆຂອງຂ້ອຍໄດ້ເນາະ. ຂ້ອຍໄດ້ອະທິບາຍໄວ້ຫຼາຍໆເນາະ ໃນຢູທູບເນາະ ໃນຢູທູບຂອງຂ້ອຍເນາະ. ຄືອໍເດີນີ້ ໂອ້ ຈະຊື້ແຕ່ບໍ່ທັນແລ້ວເນາະ. ເຫັນບໍ່? ໃນຈັງຫວະນີ້ ເອີຍ ບໍ່ແມ່ນວ່າເຫັນຊື້ຂຶ້ນແລ້ວຈະຊື້ຕໍ່ໄດ໋. ເພາະວ່າໃນຈຸດນີ້ນະ ກອບເນາະ ກອບລັກສະນະຂອງແທ່ງທຽນນະ ມັນຈະຊື້ໃນຈຸດກົດດັນລາຄາຂຶ້ນພວກນີ້. ແລ້ວຖ້າວ່າມັນຂຶ້ນມາອີກໜ້ອຍໜຶ່ງ ໃນຊ່ວງນີ້ມັນຈະລົງ. ເຫັນບໍ່? ມາຂຶ້ນມານີ້ເນາະ. ດຽວ ຖ້າບໍ່ເຊື່ອ ດຽວຊິໃຫ້ເບິ່ງອີກໜ້ອຍໜຶ່ງເນາະ ທີ່ວ່າມັນກັບຕົວລົງນະ ເຫັນບໍ່? ໄສ້ທຽນມັນຈະເລີ່ມທະຍອຍ ມັນຈະກ້າວເຂົ້າຫາໃນຖານເກົ່າທີ່ວ່າມັນເຄີຍຫັກຕົວລົງ ເຫັນນະ. ມັນຈະມີຖານໄທນີ້ນຳເນາະ ທີ່ວ່າກົດດັນລາຄາເນາະ. ມາ ດຽວມາເບິ່ງອໍເດີນີ້ບັດນີ້ ມາເນາະ ຕະຫຼາດກຳລັງໄດ້ທີ່ເນາະ. ອໍເດີນີ້ກໍພັກແລ້ວເນາະ. ອໍເດີນີ້ເນາະ ຖ້າຂຽວໃນຊ່ວງນີ້ ຫຼືວ່າແດງໃນຊ່ວງນີ້ນີ້ ຂ້ອຍຈະຊື້ເລີຍເນາະ. ເພາະວ່າຈາກອະດີດໄປຫາໃນປັດຈຸບັນໃນຊ່ວງນີ້ເນຍ ແທນມັນຈະຢູ່ໃນຖານຟາກຊື້. ຄືອໍເດີນີ້ນີ້ ໂອເຄ ຈະຊື້ໄປເລີຍເນາະ ຈະຊື້ໄປແລ້ວ. ໃນຊ່ວງນີ້ບວກກັບເນຍແທນ ໂອເຄ ຊື້ຄືກັນເນາະ ຊື້ແລ້ວເດີ ຊື້ໄປແລ້ວເນາະ. ແດງນີ້ຍິ່ງດີເລີຍເນາະ ແດງນີ້ຂ້ອຍໝັ້ນໃຈເລີຍ 98% ຈັ່ງໃດກໍຂຽວເນາະ ອໍເດີນີ້ ຈັ່ງໃດກໍຂຽວເນາະ ໃນຊ່ວງນີ້ນະ. ເພາະວ່າເວລາເຮົາລົງມາຫາໃນສ່ວນຖານທາງລຸ່ມເນຍ ເນຍແທນມັນຈະຢູ່ໃນຟາກທີ່ກົດດັນລາຄາຂຶ້ນເນາະ ຕັ້ງແຕ່ໃນຊ່ວງພີ້ເລີຍເນາະ ຕັ້ງແຕ່ໃນຊ່ວງພີ້ເລີຍເນາະ ຕັ້ງແຕ່ໃນຊ່ວງໂມງພີ້ເນາະ ບັນທຶກຢູ່ພີ້ເນາະ. ໃຊ້ແບບນີ້ນະ ເທຣດງ່າຍໆໂລດພວກເຈົ້າເນາະ ເທຣດພຽງແຕ່ເບິ່ງຕາມນີ້ແຫຼະເນາະ. ສອງໜ່ວຍໄປເລີຍເນາະ ຫາເງິນໃສ່ສອງໜ່ວຍໄປເລີຍ. ເຫັນບໍ່ ຂຽວແລ້ວ ເຫັນບໍ່? ນີ້ ບໍ່ຢາກຈະເຊື່ອເນາະ ເຫັນບໍ່? ເອົາຊັດໆເລີຍເນາະ. ໂອເຄ ສວຍເນາະ ເຫັນບໍ່? ຫາເງິນຮອບດຶກນີ້ນະ ບໍ່ຈຳເປັນຕ້ອງໄປຕາກແດດຕາກຝົນພວກເຈົ້າເນາະ ນັ່ງຊິວໆໂລດເນາະ.